ເປັນການສ້າງບຸນສ້າງກຸສົນອັນຍິ່ງໃຫຍ່ນະ. ບຸນກຸສົນນີ້ຕິດຕາມເຮົາໄປທຸກພົບທຸກຊາດເດີແມ່ອອກເດີ. ອະກຸສົນນີ້ກໍຕິດຕາມໄປທຸກພົບທຸກຊາດເໝືອນກັນ. ຈັ່ງຊັ້ນອາດຕະມາເຄີຍເວົ້າວ່າ ຄົນເຮົານີ້ຢູ່ໄດ້ດ້ວຍຜົນກຳ. ຖ້າພວກເຮົາສ້າງອັນບໍ່ດີ ພວກເຮົາຈະໄດ້ຮັບຜົນກຳອັນບໍ່ດີ ເອີ້ນວ່າອະກຸສົນ. ຖ້າພວກເຮົາສ້າງສົມບຸນ ສ້າງສົມກຸສົນ ເອີ້ນວ່າພວກເຮົາໄດ້ສ້າງກຸສົນລະກຳ. ກຳນີ້ຈະຕິດຕາມເຮົາໄປ ປຽບເໝືອນຮອຍຕີນຕາມຮອຍງົວ ໄປສູ່ທຸກພົບທຸກຊາດ. ມາຮອດນີ້ ອາຈານໃນນາມຕາງໜ້າຄະນະສົງ ແລະ ຂໍອວຍໄຊໃຫ້ພອນແດ່ສັດທາຍາດໂຍມທັງຫຼາຍ ທີ່ໄດ້ມາປະພຶດວັດປະຕິບັດທຳ ເອີ້ນວ່າມາປະຕິບັດບູຊາໃນງານພຸດທາພິເສກຢູ່ທີ່ວັດຂະເໝົາໂພນເປື່ອຍແຫ່ງນີ້. ອາຈານຂໍໄຫວ້ວອນເອົາສິ່ງສັກສິດໃນສາກົນພິພົບນີ້ ຄືຄຸນພະພຸດ ພະທຳ ພະສົງ, ອຳນາດບຸນກຸສົນຜົນທານ ທີ່ອອກຕົນຍາດໂຍມໄດ້ມີສັດທາເຫຼື້ອມໃສອັນແຮງກ້າ ໄດ້ມາໄຫວ້ພະພາວະນາ ໄດ້ມາຮັກສາສິນ ໄດ້ມາປະຕິບັດບູຊາໃນຄັ້ງນີ້ ຂໍບຸນກຸສົນເຫຼົ່ານີ້ ຈົ່ງດົນບັນດານໃຫ້ອອກຕົນຍາດໂຍມທຸກທ່ານທຸກຄົນ ຈົ່ງເປັນຜູ້ປາສະຈາກທຸກໂສກໂລກໄພ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ຂໍໃຫ້ພວກທ່ານຈົ່ງປະກອບໄປດ້ວຍຈະຕຸພິດຕະພອນໄຊທັງສີ່ ຄືອາຍຸ ວັນນະ ສຸຂະ ພະລະ. ປາດຖະໜາສິ່ງໜຶ່ງປະການໃດອັນເປັນທີ່ຊອບປະກອບໄປດ້ວຍທຳ ຂໍສິ່ງນັ້ນຈົ່ງເປັນຜົນສຳເລັດແກ່ທຸກທ່ານທຸກຄົນດ້ວຍເທີ້ນ. ສາທຸ. ໄປແບບ